ະບາຍດີພີ່ນ້ອງ FC ທຸກທ່ານ ທີ່ໃຫ້ກຽດຕິດຕາມຮັບຊົມ. ມາເບິ່ງໃນການຊຳແຫຼະປາພີ່ນ້ອງ, ປາຫວຽດເຮັດຫໍ່ສົ້ມ. ປານີ້ບໍ່ມີກະດູກພີ່ນ້ອງ, ມີແຕ່ກະດູກໃຫຍ່ ກະດູກນ້ອຍບໍ່ມີເດີປານີ້. ເພາະວ່າເຮົາຊື້ເອົາພີ່ນ້ອງ, ຊື້ເອົາ ລາຄາກະໂລໜຶ່ງ 7-8,000 ກີບ, ຊ່ວງມັນຂຶ້ນກະໂລໜຶ່ງ 15,000 ພີ່ນ້ອງ ຫຼືວ່າ 20,000 ເທົ່ານັ້ນ. ມັນມີຂຶ້ນມີລົງພີ່ນ້ອງ ປານີ້ລາຄາ. ພີ້ທາງດ້ານຜູ້ປຸງແຕ່ງ ເພິ່ນຈະຊຳແຫຼະອອກມາເປັນຊິ້ນ ແລ້ວກໍຈະໄດ້ຜັກພີ່ນ້ອງ, ຜັກລະອຽດ ແລ້ວຈະຫໍ່ໃສ່ໃບຕອກກ້ວຍ ເພື່ອເຮັດຫໍ່ສົ້ມກິນພີ່ນ້ອງ. ຂໍອະນຸຍາດເດີພີ່ນ້ອງເດີ ເພາະວ່າມັນເອົາມີເລືອດແດ່ຈັກໜ້ອຍ. ໂອ້ ເບິ່ງໄສ້ມັນໂຍໂຍ. ໂອ້ ໄສ້ມັນເນາະ. ໂຍ ບໍ່ຊ້ຳ. ຄືວ່າບໍ່ມີຂີ້ວະ? ມີ ໂອ້ ພຸງບັກໃຫຍ່ໆ. ໃຫຍ່ ໃຫຍ່ໆ ຍັກໆ ເລີຍ. ຜູ້ ຕົວນ້ອຍ. ໂອ້ ສະອາດດີ. ຂີ້ມັນກໍປະມານນີ້ ຂີ້ມັນ. ໂອ້ ບໍ່ກິນແລ້ວຂີ້ມັນ. ຕົ້ມໃຫ້ໝູລູກດຽວຂີ້ມັນ. ໂອ້ ຫົວບັກເຍີໆ. ຫົວມັນໂຍໆ ຫາວໂຕ ຫົວໂຕ ໂຕ 10 ໂລ. ໂຕປາ ໂຕ ຊຳແຫຼະອອກເປັນຊິ້ນເປັນຊິ້ນ. ນີ້ແຫຼະ ທາງດ້ານແມ່ຄົວເພິ່ນກໍ ເພິ່ນກຳລັງເຮັດ ບັນຍາກາດຍາມເຊົ້າໆ ເວລາ 8 ໂມງເຊົ້າ ພີ່ນ້ອງເອີຍ. ກໍມາເບິ່ງເມຍເພິ່ນຄົວປາ. ໂອ້ ເບິ່ງເລືອດມັນ ເລືອດ. ເພິ່ນຈະຄົວອອກສາກ່ອນແລ້ວຈຶ່ງ ໂອ້ ຜັກ. ສ່ວນໜຶ່ງກໍເຮັດແຫ້ງ ສ່ວນໜຶ່ງກໍເຮັດຫໍ່ສົ້ມ. ເບິ່ງນີ້ ເບິ່ງຕາ ເບິ່ງປາກມັນນີ້ ໃຫຍ່ກວ່າປາບູ. ໂອ້ ໃຫຍ່ຂະໜາດເລີຍ. ໂຕ 10 ໂລ. 10 ໂລ. 10 ໂລເຄິ່ງ. ປາຫວຽດເດີ ຫວຽດເດີ ປາຫວຽດ ປາຫວຽດນາມ. ຜູ້ ເຂົາມາປ່ອຍປະມານ 2 ປີ. ຊ່ວງເຂົາມາປ່ອຍພີ່ນ້ອງ. ແຕ່ໂຕໃຫຍ່ລະເດີ ໃຫຍ່ໄວປານ. ມັນໃຫຍ່ໄວ ມັນກິນນົມແມ່ ຈະມາປ່ອຍ ທາງເມືອງເພິ່ນມາປ່ອຍ. ນີ້ ໃສ່ມອງເອົາພີ່ນ້ອງເອີຍ ພໍໄດ້ກິນຢູ່ດອກ. ປາເຂົາປ່ອຍແຕ່ ໂອ້ ອະນຸຍາດເດີ ເອົາມີອັນນັ້ນນຳ ເລືອດນຳ ພີ່ນ້ອງ. ທາງດ້ານແມ່ຄົວເພິ່ນເຮັດກິນ ບັນຍາກາດຕາມທຳມະຊາດ. ມີຜູ້ນ້ອຍໆນັ່ງເບິ່ງຢູ່. ກໍຈະປາດອອກເປັນຊິ້ນເປັນຊິ້ນ ແລ້ວກໍຈຶ່ງຊຳແຫຼະເຮັດແຫ້ງ. ສ່ວນໜຶ່ງກໍເຮັດຫໍ່ສົ້ມ. ຖ້າຜູ້ໃດເຄີຍກິນ ຄອມເມັນມາເດີພີ່ນ້ອງ ວ່າແຊບບໍ່ ບໍ່ແຊບ. ຖ້າເຮັດຫໍ່ສົ້ມ ເຮົາຈະໄດ້ເອົາອອກໜັງພີ່ນ້ອງ ລອກໜັງມັນອອກ. ຖ້າບໍ່ນັ້ນມັນກໍບໍ່ໄດ້ພີ່ນ້ອງ ເພາະວ່າມັນຫຍາບເດ້ໜັງມັນນະ. ມັນບໍ່ໄດ້ອ່ອນນະ. ສ່ວນກະດູກມັນນີ້ເຮົາກໍຈະເຮັດແຫ້ງ ເຮັດກິນ. ນີ້ ເພິ່ນຈະຕັດເປັນຕອນ ເປັນຕອນ. ສ່ວນຫາງເຮົາກໍຕົ້ມໃຫ້ໝູພີ່ນ້ອງ, ຫົວເຮົາກໍຕົ້ມໃຫ້ໝູກິນ. ຕາເດ້ ຕາມັນນີ້ກໍບໍ່ກິນ ເພາະວ່າເຮົາບໍ່ເຄີຍກິນ. ແຕ່ຢູ່ໃນເມືອງເພິ່ນເຮັດຫໍ່ ເຮັດຕົ້ມຫົວ ຕົ້ມສົ້ມ, ແຕ່ເຮົາບໍ່ເຄີຍກິນ ເຮົາກໍບໍ່ຕົ້ມພີ່ນ້ອງ. ປະມານນີ້ເດ້ ບັນຍາກາດຕາມທຳມະຊາດ. ນີ້ ແຄມນ້ຳແຄມໃນ ຢູ່ບ້ານເຮົາກະບັນຍາກາດຮ້ອນແຮງພີ່ນ້ອງເອີຍ ມີຝົນເລັກໆນ້ອຍໆ ມື້ວານນີ້ຝົນໜ້ອຍໜຶ່ງ ຝົນກະບໍ່ຫຼາຍ ຕົກບໍ່ຫຼາຍພີ່ນ້ອງ ກໍຮ້ອນຫຼາຍໄລຍະຊ່ວງນີ້ ຈັກບໍ່ຮູ້ຈັກອົງສາເລີຍພີ່ນ້ອງ ຮ້ອນແຮງ ອອກແດດບໍ່ໄດ້ເລີຍ ເກືອບຈະເປັນວິນພຸ້ນພີ່ນ້ອງ. ເພິ່ນນີ້ກະກິນເຂົ້າແລ້ວບໍ່? ພວກນີ້ລໍຖ້າກິນຢ່າງດຽວພວກນີ້ ລໍຖ້າກິນ. ເອົາມາ ເກືອບຈະສຳເລັດແລ້ວ ຜູ້ ກອງ ຜູ້ ເອົາແລ້ວ ລ້າງບາດນີ້ ລ້າງເອົາເລືອດມັນອອກ ອັນຄາວມັນອອກ ແລ້ວກະຟັກ. ໂອ້ ເພິ່ນຕົ້ມຫົວມັນນະພີ່ນ້ອງ ຕົ້ມຫົວ ຕົ້ມຂີ້ ຕົ້ມຫາງໃຫ້ໝູ. ໂອ້ ມາກວນນະ ຈະກິນ ມາກວນ ວຸ່ນວາຍນະ ໄລ່ໄວ້ນະ ໄລ່ໝູດູ ກິນໄດ້ນະ ໄວໆ ມັນກິນປາ. ໂອ້ ຂີ້ດື້ແທ້ເນາະ ຢູ່ຫັ້ນ ເອີ ເພິ່ນ ຢູ່ຫັ້ນ ບ້ອງມັນ ໄວໆ ພຸ້ນ ມັນກິນແລ້ວພຸ້ນ ໄວໆ ໂອ້ ອ້າວ ກໍຈົບຄລິບພຽງເທົ່ານີ້ພີ່ນ້ອງ ຝາກຕິດຕາມ ກົດໄລ ກົດແຊໃຫ້ນຳແດ່ເດີພີ່ນ້ອງເດີ.